ທີມງານທະນາຄານແຫ່ງ ສປປ ລາວ ພາກເໜືອ ແຂວງອຸດົມໄຊ ລົງຕິດຕາມການຕິດລາຄາສິນຄ້າຢູ່ເທດສະບານແຂວງຜົ້ງສາລີ. ຕອນເຊົ້າຂອງວັນທີ 2 ກໍລະກົດ 2026 ນີ້, ທາງທີມງານທະນາຄານແຫ່ງ ສປປ ລາວ ພາກເໜືອ ແຂວງອຸດົມໄຊ ພ້ອມດ້ວຍທີມງານຈາກບັນດາທະນາຄານທຸລະກິດແຂວງຜົ້ງສາລີ, ພະແນກການກ່ຽວຂ້ອງຂັ້ນແຂວງ ແລະ ເມືອງບຸນເໜືອ, ນຳທີມງານໂດຍທ່ານນາງ ພອນສະຫວັນ ວົງມະນີ, ຮອງຫົວໜ້າພະແນກເສດຖະກິດ ແລະ ຄຸ້ມຄອງເງິນຕາຕ່າງປະເທດ, ສາຂາທະນາຄານແຫ່ງ ສປປ ລາວ ພາກເໜືອ ແຂວງອຸດົມໄຊ ໄດ້ພ້ອມກັນລົງຕິດຕາມຊຸກຍູ້ການຕິດລາຄາສິນຄ້າ ແລະ ການບໍລິການຢູ່ບັນດາຮ້ານສັບພະສິນຄ້າ, ຮ້ານຂາຍເຄື່ອງຕາມເທດສະບານແຂວງ ແລະ ຕະຫຼາດບຸນເໜືອ. ຈຸດປະສົງການລົງຄັ້ງນີ້ແມ່ນເພື່ອລົງຕິດຕາມກວດກາການຕິດລາຄາສິນຄ້າ ແລະ ການບໍລິການຢູ່ພາຍໃນເທດສະບານແຂວງຜົ້ງສາລີ, ພ້ອມທັງແນະນຳໃຫ້ບັນດາຮ້ານສັບພະສິນຄ້າ, ຮ້ານຂາຍເຄື່ອງ ແລະ ຜູ້ຂາຍເຄື່ອງຍ່ອຍ ໃຫ້ຕິດລາຄາສິນຄ້າເປັນເງິນກີບ, ໃຫ້ນຳໃຊ້ບໍລິການເຮັດທຸລະກຳທາງການເງິນຂອງລາວ ແລະ ໃຫ້ຖືກຕ້ອງສອດຄ່ອງຕາມລະບຽບກົດໝາຍ.